lights went down, when you feel lost in your shadow, don't feel alone, don't scream so loud. We are living in this cruel world, broken but strong. ຕອນນີ້ອາລີກໍມາຮອດທ່າບັກ ແຕ່ວ່າບໍ່ທັນເນາະທຸກຄົນເນາະ ຂ້າມໄປພຸ້ນລະ ຂ້າມໄປພຸ້ນລະ. ຈະມີຊາວບ້ານເຂົາເຈົ້າມາຕຶກເບັດເນາະ ໄດ້ປາຫຼາຍເຕີບ. ອາລີກໍມານຳແມ່ເນາະ ສອງຄົນ ຂ້າມໄປຟາກໃນ ເພາະວ່າອ້າຍລາວໃຫ້ໄປຫຼິ້ນນຳ ອາລີດົນໆໄດ້ກັບມາເນາະ. ຕອນນີ້ເຮືອກຳລັງຂ້າມມາເດີພີ່ນ້ອງ ເຮືອກຳລັງຂ້າມມາແລ້ວ ລາວອາລີກໍຢູ່ນີ້ທ່າແຫຼະ. ນີ້ເປັນວິວແບບອ້ອມຮອບເນາະ ອັນນີ້ຂຶ້ນໄປທາງເໜືອພຸ້ນ. ທ່າບັກໂຕນີ້ຈະເອີ້ນວ່າທ່າບັກບ້ານສິງ ເຊິ່ງຊາວບ້ານໃນລະແວກນີ້ເຂົາຈະໃຊ້ຂ້າມໄປມາເປັນປະຈຳ. ສັງເກດເບິ່ງວ່າການຂ້າມໄປຂ້າມມາຈະມີລົດໜ້ອຍດຽວ ຍ້ອນວ່າຖະໜົນຫົນທາງຟາກນັ້ນຍັງເປັນຫົນທາງດິນແດງ ແລະ ບໍ່ຄ່ອຍສະດວກໃນການສັນຈອນປານໃດ. ໂດຍປົກກະຕິແລ້ວ ອາລີກັບແມ່ຈະຂ້າມໄປບັກໃຫຍ່ ແຕ່ວ່າທາງນີ້ຄ່ອນຂ້າງໝໍ້ ໃຊ້ເວລາພຽງແຕ່ 30 ນາທີ. ໂດຍປົກກະຕິຂ້າມໄປທາງໃຫຍ່ ຫຼືວ່າເອີ້ນວ່າບັກໃຫຍ່ ຈະໃຊ້ເວລາປະມານ 1 ຊົ່ວໂມງກັບ 20 ນາທີ. ແລະ ອີກສາເຫດໜຶ່ງທີ່ເຮັດໃຫ້ອາລີມັກທ່ຽວທາງນີ້ ຍ້ອນວ່າພູຜາປ່າໄມ້ ຫ້ວຍນ້ຳລຳເຊ ທຳມະຊາດຍັງອຸດົມສົມບູນ. ຕາມຖະໜົນຫົນທາງກໍຈະເຫັນຊາວບ້ານ ແລະ ສັດລ້ຽງນ້ອຍໃຫຍ່ລຽງຕາມທາງຢ່າງສວຍງາມພີ່ນ້ອງ. ທຸກຄົນເວົ້າຄືກັບອາລີບໍ່? ເບິ່ງທຳມະຊາດສວຍງາມຫຼາຍພີ່ນ້ອງ. ອາລີເປັນຄົນໜຶ່ງທີ່ມັກທຳມະຊາດແບບນີ້ເນາະ. ຕອນນີ້ກຳລັງຂ້າມບັກແລ້ວເດີພີ່ນ້ອງ, ໃຊ້ເວລາປະມານ 5 ນາທີເນາະ, 5 ນາທີກໍຮອດຟາກນັ້ນແລ້ວ. ອາລີກໍຊິຂີ່ລົດຈັກໄປປະມານເຄິ່ງຊົ່ວໂມງເນາະ, ເຄິ່ງຊົ່ວໂມງກໍຈະຮອດບ້ານເຂົາເຈົ້າ. ແລ້ວຫຼັງຈາກນັ້ນອາລີກໍຊິໄປຕໍ່ອີກປະມານ 1 ຊົ່ວໂມງ, ອາລີຈະໄປຮອດບ່ອນຫາປາພີ່ນ້ອງ. ນີ້ກໍຊື້ໝີ່ກັບອັນນົມເນາະ ແລັກຕາຊອຍໃຫ້ແມ່ຍ່າ. ນີ້ທາງໄປເຮືອນເພິ່ນ ຢູ່ເຮືອນຜູ້ດຽວເນາະ. ຕອນນີ້ກໍຮອດເຮືອນແລ້ວເນາະ, ບໍ່ແນ່ໃຈວ່າລາວຊິຢູ່ເຮືອນບໍ່. ແມ່ຍ່າ ຢູ່ ຢູ່ ທຸກຄົນ. ສະບາຍດີ ກິນເຂົ້າ ແມ່ຍ່າກິນເຂົ້າ ອັນກັບອັນນີ້ ກິນເຂົ້າ. ໄດ້ຊື້ຫຍັງຍາມມາທາງສະເຫຼືອນທີ່. ຕອນນີ້ແມ່ກຳລັງຊິລ້າງ ເຂົາເອີ້ນວ່າລ້າງເທົ້າເນາະ, ລ້າງຕີນແມ່ຍ່າ. ແລ້ວນີ້ກໍຊິໄປລ້າງຄືກັນ ແຕ່ວ່າໃຫ້ແມ່ລ້າງກ່ອນເນາະ. ບໍ່ແນ່ໃຈວ່າຄັນຖ້າອາລີໄດ້ໄປຢູ່ເມືອງໄທເນາະ ອາລີຊິໄດ້ມາບໍ່ເດືອນ 5 ນະ ຫຼືວ່າບໍ່ໄດ້ມາເນາະ, ກໍເລີຍມາອັນນີ້ກ່ອນເນາະ. ວັນທີ 8 ເດືອນ 3 ບຸນແມ່ຍິງຮັກແມ່. ຂໍໃຫ້ຫຼຸດໃຫ້ພົ້ນ ຂໍໃຫ້ແມ່ໂຊກດີ ຂໍໃຫ້ແມ່ອາຍຸໝັ້ນຍືນແສນປີ. ຂໍໃຫ້ແມ່ຢູ່ນຳລູກນຳເຕົ້າ ນຳລູກນຳຫຼານເດີ. ຢູ່ເຮືອນຜູ້ດຽວເນາະ, ອາລີກໍດົນໆໄດ້ມາເທື່ອໜຶ່ງພີ່ນ້ອງ, ເພາະວ່າຊ່ວງນີ້ກໍໄປເຮັດວຽກຢູ່ໄທເນາະ, ກໍເລີຍແບບວ່າບໍ່ຄ່ອຍໄດ້ມາ. 1 ປີມາໜຶ່ງຄັ້ງຊ້ຳ. ຂໍໃຫ້ລູກເດີ. ນີ້ເປັນທາງຂຶ້ນໄປກິນເຂົ້າເດີທຸກຄົນ ຂຶ້ນແບບນີ້ໄປເລີຍ. ໂອ້ ສູງເຕີບເລີຍ 3 ແມັດ. ຄືດຽວເຮືອນຢູ່ທາງນັ້ນບໍ່ແມ່ນອານ້ອຍ? ສະບາຍດີພີ່ນ້ອງເນາະ ສະບາຍດີ ພົບກັບພວກເຮົາອີກເຊັ່ນເຄີຍເນາະ ອາລີຟາມໄກ່ຕໍ່. ມື້ນີ້ເຮຍໃຫຍ່ຈາກສາມຫຼ່ຽມທອງຄຳເນາະ ມາຊວນກັນໄປເລາະຍິງປາເນາະ ກິນເຂົ້າແຄມນ້ຳ ແບບບັນຍາກາດ ອັນມອບໃຫ້ ຊິເປັນນາຍບ້ານແລ້ວນະ ຊິໄດ້ເປັນນາຍບ້ານເນາະ ເພິ່ນຍິງປາເກັ່ງໂພດເນາະ ກໍເລີຍແບບວ່າຈັບຂຶ້ນໄປສາມຫຼ່ຽມພຸ້ນ ໄປເປັນເຮຍໃຫຍ່ສາມຫຼ່ຽມເນາະ ຫາກໍລົງມາພີ່ນ້ອງ ໄປລຸ້ນເບິ່ງ ສາມລູກໄດ້ໂຕໜຶ່ງ. ແມ່ນແລ້ວ. ນີ້ເດີພີ່ນ້ອງ ອາວຸດສັງຫານຂອງພວກເຮົາ ນີ້ເນາະ ທີມງານ ບໍ່ແມ່ນອັນທີມງານກິນແລ້ວນອນຢູ່ ຄືຢູ່ບ້ານເດ້ນີ້ ທີມງານກິນແລ້ວເຮັດວຽກເດ້ນີ້. ເດີພີ່ນ້ອງ ລຸ້ນນຳກັນວ່າຊິໄດ້ຫຼືບໍ່ເນາະ. ໂອ້ຍ ໝາກປາກໍມີ ໝາກສັກກໍມີ. ນີ້ ຫາກິນຫາແບບນີ້ພີ່ນ້ອງ ມັນຈຶ່ງແບບໄດ້ກິນຍາວນານເນາະ. ຍິງເອົາ ໄດ້ເທົ່າໃດກິນເທົ່ານັ້ນ. ໄດ້ແລ້ວພີ່ນ້ອງ ປອກ ເອົາໄວ້ປີ້ງເນາະ. ໂອ້ເນາະ ນ້ຳຫ້ວຍທຳມະຊາດອະ. ໂຕມັນຂຶ້ນ 10 ໂຕນີ້ ຢຸດມືຮ້ອຍ. ໂອເຄເນາະ ອາກາດມັນຮ້ອນທຸກຄົນ ກໍເລີຍແບບວ່າໃສ່ໝວກອັນນີ້ມາເນາະ. ອັນນີ້ທີມງານຂອງໄທເຮົາເນາະ ກຽມໝົດແລ້ວ. ອາລີເປັນຄົນພາຍຖົງ ສ່ວນຫົວໜ້າບໍລິສັດສາມຫຼ່ຽມທອງຄຳ ເພິ່ນກຳລັງຂັດເຫງົາຢູ່ເນາະ. ດຽວເພິ່ນບອກໃຫ້ໄປຊູມເພິ່ນມໍ່ໆແດ່ວ່າຊັ້ນ ເພິ່ນວ່າ. ໂອເຄເນາະ ດຽວໃຫ້ແມກເພິ່ນເດີ. ປານຄົນຈີນເລີຍ ບໍ່ແມ່ນລະ ຄົນລາວ. ອໍ ແຊ່ໝອງເນາະ ອັນນີ້ຈະແຊ່ໝອງ ແລ້ວກະເຂົ້າໄປຍິງຢູ່ໃນເນາະ ແຊ່ໝອງລັດມັນ ເປັນແມ່ນ້ຳທຳມະຊາດໄດ໋ທຸກຄົນເນາະ ຍັງເປັນປ່າເປັນດົງແບບນີ້ຢູ່ເນາະ. ບໍ່ພໍເບ້ຍເນາະ ຍິງກໍບໍ່ຖືກ. ໄປແລ້ວ ຮຽບຮ້ອຍ. ໂອ້ ຫົວໜ້າສາມຫຼ່ຽມເນາະ ຮຽບຮ້ອຍ ເພິ່ນເຮັດລະ ໂຍນມາພີ້ເລີຍ. ນີ້ ອັນນີ້ເຂົາເອີ້ນວ່າປາຈາດເນາະ. ລັກສະນະຂອງປາຈາດມັນຈະເຫຼືອງໆໜ້ອຍໜຶ່ງ ແລ້ວກະເຫຼືອງທາງຫາງມັນເນາະ ແລ້ວກະເປັນໂຕຍາວ. ມັນບໍ່ຄືກັບປາມອມເນາະ ປາມອມຈະແກ້ມແດງ ແລ້ວກະຄ່ອນຂ້າງໝົນກວ່ານີ້ເນາະ. ອັນນີ້ມັນຍາວເນາະ. ນີ້ໃສ່ຂ້ອງຮຽບຮ້ອຍ. ເລື່ອງລົງຍິ້ມໃນຕູ້ຊ້ຳ ເອີຍ ເດີ ເຮັດວຽກແດ່ ລົດຈັກເລື່ອງເນີ້ຍ ປີ້ງ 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 ປີ້ງເມີນ ໂອ້ໂຫ ຫົວໜ້າສາມຫຼ່ຽມ ເຫັນແລ້ວ ທາງນີ້ເລີຍ. ເຍີ້ຍ ເກືອບໄປແລ້ວ ໜີບໄດ້ໜ້ອຍໜຶ່ງເນາະ ເມື່ອກີ້ເນາະ ໜີບໄດ້ຫາງມັນ ຫຼຸດຊ້ຳ. ອໍ ຟູ ຟູອອງລອງ. ໂອ້ ມາແລ້ວ ມາແລ້ວ. ໂອ້ຍ ເກືອບໄດ້. ໂອ້ ຍັງເປັນປາຈາດຄືເກົ່າພີ່ນ້ອງ. ອັນນີ້ເອີ້ນວ່າປາຈາດເນາະ ແມ່ນບໍ່? ສັງເກດເບິ່ງທຸກໂຕ ຫາງມັນຈະເຫຼືອງແບບນີ້ທຸກຄົນເນາະ. ຫາງເຫຼືອງແລ້ວຄ່ອນຂ້າງແບບຍາວໜ້ອຍໜຶ່ງເນາະ. ດຽວຖ້າໄດ້ປາມອມແລ້ວ ອາລີຈະຖ່າຍໃຫ້ເບິ່ງເດີພີ່ນ້ອງ. ປາມອມມັນຕ່າງກັບໂຕນີ້ເນາະ. ຄລິບນີ້ຍາວເລີຍ ອັນນີ້ຄລິບນີ້ຍາວຍ້ອນເດີລະຄລິບນີ້. ໂອ້ ກະເຮົາເກີກຸດມ່ວງຖືວ່າໂອເຄແລ້ວ. ຂະໜາດກະໝາກນີ້ ເຮົາເກີນີ້ກາດພໍດີເລີຍ. ມາລຸ້ນເບິ່ງເນາະ ວ່າຜູ້ໃດຊິໄດ້ນຳກັນ. ລຽບຮ້ອຍ ເຖົ້າແກ່ໃຫຍ່ສາມຫຼ່ຽມເຮັດແລ້ວ. ສຽງກຣຶກກຣຶກ. ເອົາເນາະ ໄດ້ບໍ່? ບໍ່ຖືກ ຮຽບຮ້ອຍ. ໄປລະ ບໍ່ໄດ້ຈັກໂຕຊ້ຳບັດນີ້. ສ້າງດາວ ສ້າງດາວ. ໂອເຄເນາະທຸກຄົນ ຕອນນີ້ເຮົາກໍມາຮອດບ່ອນທີ່ວ່າເຮົາຈະນັ່ງກິນເຂົ້າຢູ່ບ່ອນນີ້ເນາະ ຊຶ່ງສະຖານທີ່ມັນຄ່ອນຂ້າງແບບກວ້າງເນາະ ແລ້ວກໍມີຟືນ ມີບ່ອນສະດວກດັງໄຟເນາະພີ່ນ້ອງເນາະ. ເຮົາກໍເລີຍຊິມານັ່ງກິນເຂົ້າຢູ່ນຳກັນບ່ອນນີ້. ສ່ວນປານັ້ນເຮົາກໍຄ່ອນຂ້າງໄດ້ພໍສົມຄວນເນາະ. ທັງໝົດນີ້ເປັນຝີມືຂອງເຖົ້າແກ່ຢາງພາລາ ແລ້ວກະ ຫົວໜ້າຄຸມງານຢູ່ສາມຫຼ່ຽມທອງຄຳເນາະ. ສຸດຍອດເລີຍ ຝີມືຂອງແຕ່ລະຄົນເນາະ. ສ່ວນອາລີນັ້ນແບກເຄື່ອງຢ່າງດຽວເນາະ ແລ້ວກໍຖ່າຍຄລິບໄປເລື້ອຍໆ. ບັນຍາກາດແບບນີ້ບອກເລີຍວ່າຊອກຫາຍາກ ຫາຍາກເນາະ. ຂະໜາດຢູ່ບ້ານເຮົາຕອນນີ້ກໍເລີ່ມບໍ່ຢາກມີແລ້ວ. ແຕ່ກີ້ນະນ້ຳຖ້ວມ ນ້ຳໃຫຍ່ເນາະ ນ້ຳແບບກວ້າງມາຮອດພີ້ ແຕ່ດຽວນີ້ມັນຫາຍໄປ ຫາຍໄປເນາະ. ເລີຍກໍບໍ່ຮູ້ສາເຫດເປັນຍ້ອນຫຍັງເນາະ. ແລ້ວກໍຕິດຕາມເບິ່ງນຳກັນພີ່ນ້ອງ. ຖ້າຜູ້ໃດມັກອັນບັນຍາກາດແບບນີ້ກໍຢ່າລືມກົດໄລ ກົດແຊ Subscribe ແລ້ວກໍຄອມເມັນ ແລ້ວກໍແຊໃຫ້ໝູ່ເພື່ອນເນາະ ຫຼືວ່າແຊເອົາໄວ້ເບິ່ງອີກຕື່ມກໍໄດ້ພີ່ນ້ອງ. ມາເບິ່ງນຳກັນເລີຍເນາະ. ເລີ່ມເກັບຟືນແລ້ວ. ບອກເລີຍຫົວໜ້າອັນສາມຫຼ່ຽມທອງຄຳນີ້ສຸດຍອດເນາະ ຄວາມມັນເນາະ. ໄປເບິ່ງນຳກັນພີ່ນ້ອງ. ດຽວໃຫ້ເບິ່ງບັນຍາກາດເລີຍ ແຖວນີ້ເນາະ. ໂອເຄ ແຖວນີ້ເລີຍເນາະ ເຮົາຈະນັ່ງຟິງໄຟ ຟິງປາຢູ່ນີ້. ແກ້ວນີ້ຊິລຳປາມາກເລີຍ. ອະລ່ອຍນະ ມຶງລອງ. ປາກາດ ປາກາດ ປາກາດ. ໂອ້ ດຽວບອກເດີ. ໂອ້ຍ. ອັນນີ້ຈະເປັນຜັກກັບທີ່ໄປເກັບເມື່ອກີ້ເນາະ. ເອົາ ໄມ່ເຄີຍກົວອະໄລເລີຍ ໄປດິ ໄປດິ ແມ່ປິງໄປດິ ຍັບມາ ຍັບເລີຍ ຈັບໂອ້. ມາເດີກິນເຂົ້າ ມາເດີບ່ອຍ ມາເດີ ເຕາະເຕຣກ ຈັບເດີ ຈັບໄດ້ເດີ ຈັບໄດ້ ດາລະກາເຈນະ. ແຊບນຳກັນເດີພີ່ນ້ອງ. ມາເດີ ກິນເຂົ້າເດີ. ງັບ. ຫຼັງຈາກເຫດການສະຫງົບໃນການຫາປາຕູມຕາມຕູມຕາມ, ພວກເຮົາກໍໄດ້ໃຊ້ສະມາທິດ້ວຍການຫິວໂຫຍເນາະ, ນັ່ງກິນເຂົ້າຢ່າງອະເດັດອະລ່ອຍກັນເລີຍທຸກຄົນ. ການຫາປາໃນຄັ້ງນີ້ບອກເລີຍສະໜຸກ ແລະ ສະໜັ່ນຕາກແດດຮ້ອນໆ ແດດປະເທດລາວນະພີ່ນ້ອງເອີຍ. ຢາກໃຫ້ທຸກຄົນມາສຳຜັດບັນຍາກາດແບບນີ້ຄືກັບອາລີຈັກຄັ້ງເບິ່ງເນາະ, ບໍ່ວ່າຈະເປັນຄົນລາວ ຫຼືວ່າຄົນໄທ ຫຼືວ່າຄົນຕ່າງປະເທດອື່ນກໍສາມາດຕິດຕໍ່ມາໄດ້ພີ່ນ້ອງ. ສຳລັບການເດີນທາງລະແມ່ນສະດວກຫຍຸ້ງຍາກ ງ່າຍຢູ່ເນາະ, ສະດວກຫຍຸ້ງຍາກແມ່ນແນວໃດ. ມາເດີພີ່ນ້ອງ ມາກິນເຂົ້ານຳກັນລອບທີສອງເນາະ. ສ່ວນປະທານບໍລິສັດເນາະ ເພິ່ນກະລ້າງມື 10 ຮອບແລ້ວ ແລ້ວກະມານັ່ງກິນຄືເກົ່າເນາະ. ທັງໆທີ່ເພິ່ນລຸກກະໂອ້ຍ ນັ່ງກະໂອ້ຍ ລຸກກະຍາກ ນັ່ງກະຍາກເນາະ ຢື້ກະບໍ່ເຖິງ ລຸກໄປກະຍາກ ຢືນໄປກະຍາກເນາະ ຍັງຈະພະຍາຍາມລຸກໄປອີກພີ່ນ້ອງເອີຍ. ແລະ ທັງໝົດທີ່ເຮົາໃຊ້ເວລາເດີນທາງ ແລະ ການຫາປາຂອງພວກເຮົານັ້ນ ໃຊ້ເວລາພຽງແຕ່ 15 ນາທີເທົ່ານັ້ນ, ແຕ່ໃຊ້ເວລານັ່ງກິນໂຕນີ້ 40 ນາທີເຕັມໆເລີຍພີ່ນ້ອງ. ສຸດຍອດ! ທ້ອງຜູ້ໃດຊິມາກວ້າງປານນັ້ນແທ້ ພິລຶກພິໂລ. ອ່ານຜູ້ເລັກ ອ່ານຜູ້ເລັກ. ບໍ່ມີບໍ່ແມ່ນ ບໍ່ໄດ້ຊອກ. ມີມາປລາປາປິບປິບປາປາປາປລາປາປິບປລິບປິບປາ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 ປລາປາປິບປິບປິບປາປາປລາປາປິບປລາປາປິບ ເອົາຍາດກັນ ເອົາຍາດກັນ ຍາວ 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 ແຖວ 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 ແຖວ. ກັບແລ້ວເດີພີ່ນ້ອງ ກັບແລ້ວ.